ມາເບິ່ງຄອມເມັນຂອງສອງຄົນນີ້ເນາະ. ຄົນທຳອິດນີ້ກໍເຖົ້າແລ້ວພີ່ນ້ອງ ເຖົ້າແລ້ວ ແທນທີ່ວ່າຊິຮຽນຮູ້ໂລກໃບນີ້ຫຼາຍເນາະ ເຫັນຄົນອາຍຸລຸ້ນນ້ອຍເນາະ ເວົ້າຜິດເວົ້າຫຍັງກໍອະທິບາຍມາຕິ ແຕ່ມາເມັ້ນ ຢາກເຕະປາກ ຈັກຊິວ່າເຕະໄດ້ບໍ່ ມີແຮງຢູ່ບໍ່ກໍບໍ່ຮູ້ເນາະ ແຕ່ລາວກໍເຖົ້າແລ້ວເດ້ພີ່ນ້ອງ. ອີກຄົນທີສອງເປັນຄູພີ່ນ້ອງ ເປັນຄູ ແທນທີ່ວ່າຊິເປັນແມ່ພິມຂອງຊາດເນາະ ເປັນຕົວຢ່າງທີ່ດີເນາະ ໃຫ້ເຍົາວະຊົນ ໃຫ້ອະນຸຊົນນີ້ເບິ່ງເປັນແບບຢ່າງພີ່ນ້ອງ ມີຄວາມຮູ້ ເປັນບັນດິດທີ່ຖ່າຍທອດສະຕິປັນຍາ ຖ່າຍທອດຄວາມມີເຫດມີຜົນ ມີຫຼັກການຈັກໜ່ອຍ ແຕ່ວ່າມາຄອມເມັນແນວນີ້. ໂອ້ ແອດມິນນີ້ສົງສານເນາະ ອີ່ຕົນປະເທດລາວເຮົາພີ່ນ້ອງ ຖ້າມີຄົນລະດັບນີ້ຍັງເປັນແບບນີ້ ໂອ້ ອັນຕະລາຍພີ່ນ້ອງ ຢ່າຄິດວ່າມັນເປັນເລື່ອງທຳມະດາເດີພີ່ນ້ອງ ເພາະວ່າມັນສະແດງເຖິງຄຸນນະພາບຂອງພົນລະເມືອງຂອງຄົນລາວເຮົາເດ້ພີ່ນ້ອງ. ການສະແດງອອກເນາະ ການວາງໂຕຕ່າງໆນີ້ ມັນສະແດງເຖິງຄຸນນະພາບຂອງສະຕິປັນຍາພົນລະເມືອງຂອງຄົນລາວ. ຖ້າແມ່ນວ່າເຮົາມີເຫດຜົນເນາະ ທີ່ເໜືອກວ່າ ເຮົາກໍອະທິບາຍມາຕິ ເຮັດໃຫ້ຈົນຄົນອື່ນຍອມຮັບນະ ມີບໍ່ເຫດຜົນເວົ້າຈົນໃຫ້ຄົນອື່ນຍອມຮັບນະ? ບໍ່ແມ່ນເດີ ເຈົ້າເວົ້າເນາະ ຄລິບນີ້ວັນທີເທົ່ານັ້ນເທົ່ານີ້ ກໍວ່າມາ ອະທິບາຍມາ. ເຈົ້າເວົ້າບໍ່ຖືກ ເຈົ້າກໍເອົາເຫດຜົນຂອງເຈົ້າມາຄັດຄ້ານໄດ້ ແຕ່ວ່າມັນແມ່ນບໍ່ເຫດຜົນນີ້ພີ່ນ້ອງ? ຜູ້ໜຶ່ງກໍຈ້າເຕະປາກ ຜູ້ໜຶ່ງກໍເຫົ່າ ມາເຫົ່າຊຸມື້ເນາະ. ແອດມິນກໍມາເວົ້າເນາະ ເລື່ອງການສໍ້ລາດບັງຫຼວງເນາະ. ໂພສທີ່ແລ້ວນີ້ ແອດມິນກໍເວົ້າເລື່ອງລັດຖະບານລາວນີ້ ທາງຫຼວງແຫ່ງຊາດນີ້ ເອົາໄປເຊັນຂາຍໃຫ້ນາຍທຶນ ໃຫ້ນາຍທຶນສ້າງ ແລ້ວເກັບເງິນກັບປະຊາຊົນ ແລ້ວກະທາງໝູ່ບ້ານ ທາງເຂົ້າບ້ານ ໃຫ້ປະຊາຊົນເກັບເງິນກັນ ສ້າງກັນເອົາເອງ. ແລ້ວກະແອດມິນເວົ້າວ່າ ເງິນຂາຍຊັບພະຍາກອນນະ ມັນຫາຍໄປໃສເບິດ? ມັນລະເຫີຍໜີລະບໍ່? ຫຼືວ່າຄົນກຸ່ມນີ້ ສອງຄົນນີ້ ຢ້ານພັກລັດເນາະ ບໍ່ໄດ້ຂູດຮີດ ບໍ່ໄດ້ເອົາເງິນໄປໃສ່ຖົງສ່ວນໂຕບໍ ຫຼືຈັ່ງໃດ? ແອດມິນກໍບໍ່ເຂົ້າໃຈເນາະພີ່ນ້ອງ. ເປັນລັດຖະບານນີ້ ເຮົາກໍຕ້ອງເບິ່ງແຍງເນາະ ມີຄວາມຮັບຜິດຊອບຕໍ່ຖະໜົນຫົນທາງ ຕໍ່ໂຄງສ້າງພື້ນຖານ ບໍ່ແມ່ນວ່າຊິໃຫ້ປະຊາຊົນມາເຮັດແບບນີ້. ແອດມິນເວົ້າຜິດບໍ່ພີ່ນ້ອງ? ລອງຄອມເມັນມາເບິ່ງ ແອດມິນເວົ້າຜິດໝ່ອງໃດ ຫຼືວ່າມີເຫດຜົນແນວໃດທີ່ຊິໃຫ້ແອດມິນນີ້ຍອມຮັບ ຖ້າແອດມິນເວົ້າຜິດໄປເນາະ. ຕາມທີ່ສອງຄົນນີ້ອອກມາຢາກຮ້າຍ ສະແດງອອກເນາະ ໂດຍທີ່ບໍ່ເບິ່ງພາບລັກຂອງຕົວເອງ. ປະເທດລາວນີ້ຫາຄົນທີ່ມີຄວາມຄິດສະຕິປັນຍາທີ່ເວົ້າ ຫຼືວ່າຄັດຄ້ານຜູ້ທີ່ເຫັນຕ່າງນີ້ ເຫດຜົນທີ່ມັນເໜືອກວ່າຈັ່ງຊີ້ ມີບໍ່ພີ່ນ້ອງ? ແອດມິນຍັງບໍ່ເຫັນຈັກຄົນ. ແອດມິນລໍຖ້າຢູ່ເດ້ພີ່ນ້ອງ ລໍຖ້າຢູ່ຄົນທີ່ມີເຫດຜົນກວ່າແອດມິນມາເວົ້າ ຕອບໂຕ້ວ່າສິ່ງທີ່ແອດມິນເວົ້ານີ້ ໜຶ່ງ ສອງ ສາມ ສີ່ ຫ້າ ຂໍ້ນີ້ຜິດເດີ ຂໍ້ນີ້ບໍ່ຖືກເດີ ກໍແອດມິນຍັງບໍ່ເຫັນຈັກຄົນເລີຍ. ຂໍຈັກເຄິ່ງຄົນມີບໍ່ພີ່ນ້ອງ? ໃນປະເທດລາວຂໍເຄິ່ງຄົນ. ອັນນີ້ບໍ່ແມ່ນວ່າແອດມິນ